ມຶງ ບາດນີ້ມຶງເຂົ້າບໍ່ໄດ້ແນ່ນອນ ບັກຍຸງລາຍ. ໂອ້ ແມ່ນເຈົ້າເຮັດຫຍັງເກາະ ຄືເອົາຕາໜ່າງມາອ້ອມປະຕູເຮືອນນີ້ ທັງອ້ອມທັງຈົ່ມ. ຫ້ວຍ ກະອ້ອມຕົວະ ແນວຂ້ອຍບໍ່ຢາກຖືກຍຸງກັດນະ. ປັດຈຸບັນນີ້ມີຄົນເປັນໄຂ້ຍຸງບັກຫຼາຍໆ ຄັນເຮົາອ້ອມຕາໜ່າງ ແລ້ວຍຸງກະເຂົ້າມາກັດບໍ່ໄດ້. ໂອ້ຍ ຈຶ່ງແມ່ນເຈົ້າເນາະ ເຈົ້າກະໄດ້ ເຮັດແບບນີ້ປ້ອງກັນບໍ່ໄດ້ດອກ. ວິທີປ້ອງກັນໄຂ້ຍຸງລາຍນະ ງ່າຍໆ ພຽງແຕ່ອ້ອມຮົ້ວເຮືອນດ້ວຍ 5 ປ ກະປ້ອງກັນໄດ້ແລ້ວ. ອັນ 5 ປ ຫັ້ນມັນຄືອີ່ຫຍັງ? ແຕ່ມັນຄືຫຼັກການຂອງກະຊວງສາທາທີ່ເພິ່ນໄດ້ວາງອອກ ເພື່ອປ້ອງກັນໄຂ້ຍຸງລາຍ. ມັນມີຄືແນວນີ້. ປ ທີ 1 ແມ່ນປົກປິດພາຊະນະບັນຈຸນ້ຳ ບໍ່ໃຫ້ຍຸງມາໄຂ່ໃສ່. ປ ທີ 2 ແມ່ນປ່ຽນຖ່າຍນ້ຳທຸກໆອາທິດ. ປ ທີ 3 ປ່ອຍປາຫາງນົກຍຸງ. ປ ທີ 4 ແມ່ນປັບປຸງອະນາໄມອ້ອມເຮືອນໃຫ້ສະອາດຈົບງາມ. ປ ທີ 5 ແມ່ນປະຕິບັດໃຫ້ເປັນນິໄສ. ຖ້າມີຄົນໃນເຮືອນເປັນໄຂ້ ແມ່ນໃຫ້ພາໄປໂຮງໝໍ ບໍ່ໃຫ້ຊື້ຢາມາກິນເອງ. ໂອ້ ມັນເປັນແບບນີ້ຫວາ? ເຂົ້າໃຈແລ້ວ. ບາດນີ້ຊິໄປອະທິບາຍໃຫ້ໝູ່ຄົນອື່ນໆເຂົ້າໃຈເຖິງຫຼັກການ 5 ປ ກ່ອນ. ຂອບໃຈເດີນັນ. ພຽງແຕ່ທ່ານປະຕິບັດຕາມຫຼັກການ 5 ປ ກໍປາສະຈາກພະຍາດໄຂ້ຍຸງລາຍໄດ້.